ມວຍບາໄປ ແອມໜຶ່ມ ສຸດຍອດ ສຸດຍອດ. ໄປປ້ອນນະດັງ ບໍ່ ໜຶ່ງ ສອງ ສາມ ມັນບໍ່ຮູ້ຈັກ. ໂອ້ ອາບຢູ່ນີ້ແຫຼະ ເຮົາກໍຈັກໜ້ອຍ ເຮົາກໍຊິອາບນີ້ແຫຼະເນາະ. ບັນຍາກາດໃນບ້ານນີ້ຄັກອີ່ຫຼີເນາະ. ໂອ້ຍ ເຢັນໆ. ອໍ ມາແຕ່ພູ ນ້ຳມາແຕ່ພູມັນກໍເຢັນແຫຼະ. ວິທີເຈາະນີ້ເນາະ. ເຈາະຄົບຕຳເຂົ້ານີ້ ເພິ່ນໃຊ້ໄຟເຈາະ ເອົາແບບນີ້ເອົາເນາະ. ນີ້ທ່ານຜູ້ຊົມ ຫາກໍເຄີຍເຫັນ ເຜົາເອົາ ເອົາໄຟຈູດເອົາເນາະ ແລ້ວກໍເອົາສຽມເຊາະໆ. ນີ້ຄືເຮັດວິທີຄົກ ເຮັດຄົກຕຳເຂົ້າ ວິທີເຮັດ ໄມ້ມາຈາກປ່າແລ້ວກໍໃຊ້ໄຟ. ອ່ະ ຕອນນີ້ທີມງານເຮົາກໍໄດ້ກິນເຂົ້າກັບນາຍບ້ານເພິ່ນລະ. ນີ້ກໍນາຍບ້ານ ນີ້ໄດ້ເຮົາພັກມື້ນີ້ລະ ພັກຢູ່ນີ້ລະ ນາຍບ້ານບ້ານລະອານເພິ່ນ. ເຮົາມື້ນີ້ກະ ໂອ້ ມີແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ປາກະປ໋ອງ ມີໝົກກຸ້ງ ອັນນີ້ແກງປາ ປາຄໍ່ໃສ່ໜໍ່ໄມ້ສົ້ມ ເຫັນບໍ່? ເຂົ້າໃໝ່ ເຂົ້າໃໝ່ເພິ່ນ ເອົາງົວນີ້ ເອົາງົວນີ້ ເປັນສີຍັງອອກສີແດງໆໜ້ອຍໜຶ່ງ. ເຂົ້າໃໝ່ ເຂົ້າໃໝ່ ເຮົາໄດ້ກິນເຂົ້າໃໝ່. ຕາເວັນເລີ່ມຕົກດິນລະ. ບ້ານຫຍັງເນາະ? ເຮົາກຳລັງລົງ ກອກໂດຍ ກອກໂດຍຄືເກົ່າ ປີນໄປເບົາ ອຶບ ອຶບ ອຶບ. ບ້ານນີ້ແຮ່ງຢູ່ລຸ່ມໜ່ວຍພູເລີຍນະ ບ້ານນີ້ນະ ຢູ່ຕິດ. ຕອນນີ້ກຳລັງອາບນ້ຳ. ທີມງານຂອງເຮົາກໍໄດ້ລົງມາຕາມເສັ້ນທາງກ່ອນ. ເປັນໃດ? ຖາມທາງບໍ່? ພັກຢູ່ນີ້ເລີຍ ບ້ານ ນີ້ແຫຼະ ບ້ານຫຼານໃຫຍ່ຮະ ບ້ານຫຼານໃຫຍ່. ແມ່ນ ແລ້ວວິວທຳເລຂອງບ້ານກໍຄັກດີ. ງາມດີ ບ້ານສະອາດສະອ້າງດີ. ນອນນີ້ເນາະ ບ້ານລະອານ ເຮືອນໃນບ້ານ ພັກເຮືອນໃນບ້ານນີ້. ມາເຂດເລີຍບໍ່ລາວ? ແມ່ນໆໆ. ອັນນີ້ເປັນຮ້ານຄ້າບໍ່? ຮ້ານຂາຍເຄື່ອງບໍ່? ບໍ່ ເຮືອນທຳມະດາ. ເຮືອນທຳມະດາ ແຕ່ເກົ່າເຮືອນນ້ອງຊາຍ ນ້ອງຊາຍ. ຊິໄດ້ນອນນີ້ເນາະເຮົາເນາະ. ພັກຢູ່ບ້ານນີ້ແຫຼະ. ຈາກບ້ານລະອານໄປບ້ານຫຍັງຕໍ່ໜ້າ? ຕໍ່ໜ້າເປັນບ້ານກົກໝາກ. ກົກໝາກ ໄປອີກປະມານ 2 ຫຼັກໄປນີ້ 2 ຫຼັກເນາະ. ໄປອີກປະມານ ໂອເຄ ເຮົາຊິໄດ້ນອນນີ້ເດ້ເນາະ. ທາງມັນຍາກກໍນອນນີ້ກ່ອນ. ບ້ານນີ້ກໍເປັນ ຢູ່ບ້ານນີ້ມີຮ້ານຂາຍເຄື່ອງຂາຍຂອງບໍ່? ມີ ມີ ອ້າຍ ມີ ມີເນາະ. ພໍໄດ້ຊື້ຫັ້ນຊື້ນີ້ນະ ພໍໄດ້ກິນແນວບຳລຸງຫຍັງ. ສະບາຍດີ ສະບາຍດີທ່ານຜູ້ຊົມໝົດສູ່ຄູ່ສູ່ຄົນ ພົບພໍ້ກັບບ່າວຈອຍກັບຊ່ອງຊົນນະບົດລາວ ຈອຍຊົນນະບົດລາວ. ບັດນີ້ການເດີນທາງຂອງເຮົາກໍມາຮອດຈຸດໝາຍປາຍທາງທີ່ເຮົາຊິໄດ້ພັກແລ້ວທ່ານຜູ້ຊົມ ເພາະວ່າມັນກໍຄ່ຳມືດແລ້ວ. ເຮົາມາຮອດບ້ານລະອານໃຫຍ່ແລ້ວທ່ານຜູ້ຊົມ ຕອນນີ້ເວລາປະມານ 5 ໂມງ. ບ້ານລະອານໃຫຍ່ ຈຸດສຸມລະໂກ ເມືອງເຊໂປນ ແຂວງສະຫວັນນະເຂດ. ເອົາ ເຮົາຊິພາທ່ານຜູ້ຊົມມາເລາະເບິ່ງບັນຍາກາດຕອນແລງໆ ບ້ານລະອານໃຫຍ່ ມາເບິ່ງວິຖີຊີວິດຂອງເຂົາເຈົ້າເນາະ. ແລະຄືນນີ້ເຮົາກໍຊິໄດ້ນອນນີ້ເລີຍ ຊິໄດ້ໄປຂໍນອນຢູ່ເຮືອນນາຍບ້ານ ເຮືອນນາຍບ້ານບ້ານລະອານທ່ານຜູ້ຊົມ. ໄປໃສກໍແລ້ວແຕ່ ຖ້າເຮົາໄປຮອດບ້ານ ໝູ່ບ້ານຊົນນະບົດ ເຮົາຕ້ອງໄປຂໍອະນຸຍາດນາຍບ້ານ ແລ້ວກໍຂໍນອນໃນເຮືອນນາຍບ້ານທ່ານຜູ້ຊົມ. ໄປຮັບຊົມກັນເລີຍ. ທ່ານຜູ້ຊົມ ບ້ານລະອານໃຫຍ່ນີ້ ສັງເກດເບິ່ງວ່າອ້ອມຂ້າງນີ້ຈະມີແຕ່ໜ່ວຍພູ ອ້ອມຂ້າງເລີຍໜ່ວຍພູນີ້ທ່ານຜູ້ຊົມ. ບ້ານກະບໍ່ຫຼາຍຫຼັງຄາ ປະມານ 10 ຫຼື 20 ຫຼັງຄາ. ສັງເກດເຮືອນຊານບ້ານຊ່ອງເພິ່ນຈະເປັນບ້ານສະອາດ. ເວລາຄົນໃນໝູ່ບ້ານເຫັນແຕ່ເຮົາເຂົ້າມານີ້ ເພິ່ນກໍຈະວ່າແປກຫູແປກຕາ ທ່ານຜູ້ຊົມ ແບບວ່າບໍ່ເຄີຍຮູ້ບໍ່ເຄີຍເຫັນນະ ແບບຄົນນອກເຂົ້າມາ ນ້ອຍນັກທີ່ຈະມີຄົນທ່ຽວເຂົ້າທ່ຽວອອກ. ບັນຊວນ ບັນຊວນ ສະບາຍດີ. ບໍ່ໄດ້ໄປ ມື້ນີ້ມາແຕ່ໄຮ່ແລ້ວບໍ່? ແມ່ນ ໆ ໄດ້ກໍໄຮ່ ຫາກິນມັນບໍ່ມີຫຍັງເລີຍນະ. ໂອ້ ບ້ານນີ້ມີຈັກຫຼັງຄາເຮືອນບ້ານ? ປະມານ 20 ປາຍ ປະມານສ່ຳນັ້ນແລ້ວນະ. ໂອ້ ແຕ່ນ້ອງຊາຍຫາກໍມາ 2 ເດືອນ ນ້ອງຊາຍກໍຢູ່ວິລະ. ໂອ້ ເຈົ້າຢູ່ວິລະເນາະ ແລ້ວກໍມາຢູ່ນຳ ເອີ ນຳອ້າຍນຳນ້ອງນີ້ລະ. ເຈົ້າ ເຈົ້າ. ເຂົາເຈົ້າກໍຈະເປັນມິດຢູ່ ທ່ານຜູ້ຊົມ ໃນໝູ່ບ້ານ ເຂົາກໍບໍ່ເຄີຍເຫັນຄົນເຂົ້າຄົນອອກເນາະ ນັ້ນນະ. ເຊັ່ນເກົ່າເຊັ່ນເຄີຍ ມື້ນີ້ຍັງເດີນທາງກັບລັດຄົນເດີນທາງຄືເກົ່າ. ຕິດຕາມກັນເດີ ຝາກເຂົ້າໄປຕິດຕາມ. ມື້ນີ້ ກົດ Subscribe ແດ່ ເພິ່ນເປັນໄກນຳພາ ກົດ Subscribe ແດ່. ທ່ານຜູ້ຊົມ ຂ້າງຫຼັງນີ້ກໍມີໜ່ວຍພູ. ມື້ອື່ນເຊົ້າເຮົາຊິພາທ່ານຜູ້ຊົມ ເປັນຜານີ້ ເປັນຜາເນາະ. ໂອ້ ບັນຍາກາດງາມ ດີຫຼາຍ. ຮະ ມີນ້ຳລິນນີ້ຢູ່ຫັ້ນເດ້ ເຫັນແລ້ວບໍ່? ເດ້ ໂຕເພິ່ນອາບນີ້ບໍ່? ເຂົາເຈົ້າອາບ ລົງມາແຕ່ພູໄດ໋. ບັນຍາກາດ ເດັກນ້ອຍເຂົ້າໂຮງຮຽນຢູ່ໃສເນາະ ເດັກນ້ອຍເນາະ? ໝູດຮຽນເຕະບໍ່ເນຍ? ຕະບືນບໍ່? ເອີ ໂຮງຮຽນບໍ່? ບືນເຕະ ເອົານະຕະບືນເປາະ. ຖາມເພິ່ນວ່າມີໂຮງຮຽນຄືກັນ ແຕ່ເພິ່ນບໍ່ໄດ້ໄປຮຽນ. ນັບວ່າເປັນການແປກຫູແປກຕາສຳລັບເຮົາເຂົ້າມາບ້ານເພິ່ນເນາະ. ບັນຍາກາດກໍມືດແລ້ວເດ້ທ່ານຜູ້ຊົມ ເລີ່ມມືດແລ້ວ. ຂ້າງໜ້າກໍເປັນໜ່ວຍພູທ່ານຜູ້ຊົມ. ທາງໜ້າເຮົາຊິມີບ່ອນອາບນ້ຳ ເຮົາກໍຊິໄດ້ອາບນ້ຳຢູ່ຫັ້ນແຫຼະທ່ານຜູ້ຊົມຄືນນີ້ ແລ້ວກໍຊິນອນເຮືອນນາຍບ້ານນີ້ ທາງໜ້ານີ້ຄືເຮືອນນາຍບ້ານ ເຮົາຊິໄດ້ນອນນີ້ແຫຼະ ໄປຂໍນອນນຳເຮືອນນາຍບ້ານ ເພາະວ່າເຮົາເຂົ້າມາບ້ານເພິ່ນ ເຮົາກໍຕ້ອງໄດ້ຮັບອະນຸຍາດ ຂໍເພິ່ນໃນການຖ່າຍທຳ ແລ້ວກໍຊິມາຂໍນອນນຳເພິ່ນ. ເຮົາກະບ່າວຕ້ອຍເນາະ ວິຖີຊົນນະບົດ ຍັງເດີນທາງນຳກັນ ຖືວ່າເສັ້ນທາງເດີນທາງເຂົ້າມານີ້ລຳບາກສຸດໆ ທ່ານຜູ້ຊົມ. ໜ້າຈະເປັນຄົນແປກໜ້າເພິ່ນກໍ ເຂົາເຈົ້າເຫັນເຮົາກໍເຂົາຕື່ນວ່າຊັ້ນຊະ. ງາມຫຼາຍ ງາມຫຼາຍ. ບໍ່ຄ່ອຍເຫັນຄົນເຂົ້າມາເນາະ. ໂອ້ ມີແຜງໂຊລາເຊວເດ້ ໃຊ້ພະລັງງານແສງອາທິດຢູ່ນີ້. ໝູ່ບ້ານນີ້ກໍຊິໃຊ້ນ້ຳລິນເຊິ່ງໄຫຼລົງມາ. ນາຍມຸດຢູ່ໃນ ນາຍຄືອາຕັງນະ ເຂົາເຈົ້າກໍຫຸ້ມເບິ່ງຢູ່ເດ້ທ່ານຜູ້ຊົມ ຢາກຮູ້ແດ່ ຢາກເຫັນແດ່ ທັງຢ້ານແດ່. ໝູດຮຽນເຕະບໍ່ເນຍ? ໜ້າບືນໝູດຮຽນນະ ປະນະ ບືນເຕະກວຍໝູດຮຽນບໍ່? ບືນເຕະກວຍໝູດຮຽນ. ສະແງດຕະບືນ ສະແງດບໍ່? ບ່າວຈ້ອຍຖາມວ່າມີຄົນເຂົ້າໂຮງຮຽນຢູ່ບໍ່? ກໍມີຢູ່ເດ້ທ່ານຜູ້ຊົມ ມີຜູ້ເຂົ້າຜູ້ບໍ່. ສະແງດຕະບືນ ສະແງດເດ້ ໜາວບໍ່? ສະແງດ. ເອີ ໜ້າກໍໝູດຫ້ອງຊຸຍ ໜ້າໝູດຫ້ອງຊຸຍ ປ.2 ປ.3 ໜ້າໝູດ ເອົາບໍ່? ມວຍບາໄປ ເອີ ແອມໜຶ່ງ ສຸດຍອດ ສຸດຍອດ. ໄປປ້ອນນະດັງ ເວົ້າໜຶ່ງສອງສາມ ມັນບໍ່ຮູ້ຈັກ. ເອີ ນ້ຳລິນມາແຕ່ພູເດ້ເນາະ. ໂອ້ ນີ້ໄຫຼຕະຫຼອດເດ້ເຮີ້ຍ ໄຫຼຕະຫຼອດ ເຢັນຄັກເດ້ນີ້. ໂອ້ ອາບຢູ່ນີ້ແຫຼະ ເຮົາຈັກໜ່ອຍ ເຮົາກໍຊິອາບນີ້ແຫຼະເນາະ. ແມ່ນແຫຼະ. ບັນຍາກາດໃນບ້ານນີ້ຄັກອີ່ຫຼີເນາະ. ໂອ້ຍ ເຢັນໆ. ປ້າດ ມາແຕ່ເທິງພູແຫຼະ ນ້ຳມາແຕ່ພູມັນກໍເຢັນແຫຼະ. ໄປເບິ່ງພີ່ນ້ອງເພິ່ນຢູ່ທາງໜ້າ ໄປຖາມຂ່າວ ຖາມຂ່າວເພິ່ນ. ພິ່ນເຮັດຫຍັງ? ບັນຊວນ. ໂອ້ ເພິ່ນເຈາະຄົກຕຳເຂົ້າ. ໂອ້ ວິທີເຈາະນີ້ເນາະ. ວິທີເຈາະຄົກຕຳເຂົ້າເດ້ນີ້. ໂອ້ ວິທີເຈາະຄົກຕຳເຂົ້ານີ້ເພິ່ນໃຊ້ໄຟເຈາະ. ເອົາແບບນີ້ເອົາເນາະ ນີ້ທ່ານຜູ້ຊົມ ຫາກໍເຄີຍເຫັນ ເຜົາເອົາ ເອົາໄຟຈູດເອົາເນາະ ແລ້ວກໍເອົາສຽມເຊາະໆ ນີ້ຄືເຮັດວິທີຄົກ ເຮັດຄົກຕຳເຂົ້າ ວິທີເຮັດ. ເພິ່ນເອົາໄມ້ມາຈາກປ່າ ແລ້ວກໍໃຊ້ໄຟເຜົາເອົາເນາະ. ໜ້າຈະປະໃຫ້ຂອນໄມ້ຕາຍກ່ອນເນາະ ແລ້ວເພິ່ນຈັ່ງຕັດອອກມາ ຈັ່ງມາເຜົາ. ແມ່ນໆໆ. ໂອ້ ເຮືອນຫຼັງນີ້ເພິ່ນໄດ້ເຮືອນງາມເດ້ເນາະ ຫຼັງນີ້ເນາະ. ດົງອໍຫຳ ດົງອໍ ດົງເງຍບໍ່? ວ່າອື່ນດົງມຽງຄື. ເອີ ປານາຍຍົວດັງຫຳ ປານາຍລຽວຕະດັງ. ປານາຍລຽວ ເອົາປານາຍລຽວຕະດັງບໍ່? ຕະດັງນະ. ເອີ ພາສາລາວບໍ່ຈັກ ຮູ້ຈັກແຕ່ພາສາຫວຽດກັບພາສາບຣູນຳ. ຫວຽດກັບພາສາ ຢາກລຸງລຽວແຕ່ອາດມາຕະດັງ. ເພິ່ນເອີ້ນເຮົາກິນເຂົ້ານຳ. ເຮົາຢາກຖາມວ່າຜູ້ສາວບໍ່? ບໍ່ ໄມ້ຂະມູນບໍ່ ຫຼືວ່າກ້ວຍປີ? ກ້ວຍປີ. ເອີ ກ້ວຍປີ. ຮະ? ເອົາມາ ພີ່ລ້ຽງ. ເອີ ເອີ ຖາມເພິ່ນວ່າ ອັນ ເພິ່ນຜູ້ສາວບໍ່ ຫຼືວ່າຄົນມີຄອບຄົວແລ້ວ ເຮົາກໍຢາກເສຍມາລະຍາດ. ພີ່ລ້ຽງ. ເອີ ພີ່ລ້ຽງ ພີ່ລ້ຽງກໍຄື ພີ່ລ້ຽງກໍຄືແມ່ຮ້າງຕິ ແມ່ຮ້າງ ແມ່ຮ້າງ. ໂອ້ ສະເພາະດອກ ຈັ່ງໜ້າຂາວເປັນແວ່ນນີ້ເນາະ. ບັນຊວນ ຄືຕະດັງ ຄືຕະດັງເດ້ ປານາຍຍວນນະ ຄືຕະດັງແຕ່ປານາຍບຣູ. ຕາກັນເຕົ້ານີ້ ໂອ້ ຕາຈ້າບໍ່? ເອີ ເບິດແລ້ວ. ວ້າຍ ໝູດຢູ່ ໝູດຢູ່ໃນວະ? ໂອ້ຍ ເອົານັ້ນ. ເພິ່ນເຮັດກິນເຮັດຢູ່ ທ່ານຜູ້ຊົມເອີຍ ຕ້ອງເລີຍມືດເນາະ. ເຂົາກໍເປັນມິດເດ້ທ່ານຜູ້ຊົມ ເປັນມິດຕໍ່ແຕ່ເຮົາ ຖືວ່າເພິ່ນບໍ່ຂີ້ຄຸຍວ່າຊັ້ນຊະ. ໃນກະມູນຫຳນະ ກະມູນເດ້ ແມ່ນກະມູນ. ເອົາໄອ້ກຸນະ ເອົາ ແຕ່ແມ່ນກະມູນເນາະ. ເອີ ເອີ ແລະບືນກະມູນຕັງວິນນະ ບືນນັ້ນແຫຼະ. ບ່າວຈອຍ ບ່າວຈອຍຖາມວ່າມີບໍ່ຜູ້ສາວໃນບ້ານນີ້ນະ ເພິ່ນກໍມີ ມັນຕ້ອງມີຜູ້ສາວເນາະ ຊ້າງເຜືອກຢູ່ໃນປ່ານຳຫາ. ນັ້ນໄດ້ຜູ້ສາວເດ້ ໂອ້ ຜູ້ສາວ ໂອ້ ເຮັດຫຍັງອັນນີ້ ເຮັດຫຍັງເນາະນີ້? ເອົ້າ ກໍມີໄຟຢູ່ນີ້. ອາບນ້ຳມັນ ເອີ ເພິ່ນອາບນ້ຳຍາມແລງ ມັນໜາວ. ເອີ ມືດແລ້ວທ່ານຜູ້ຊົມເອີຍ ຄ່ອນຂ້າງອາກາດກໍເລີ່ມໜາວເຢັນແລ້ວ ເພາະວ່າຕາເວັນລັບຂອບຟ້າແລ້ວເນາະ. ເດີນທາງຕໍ່ບໍ່ໄດ້ ຕ້ອງຂໍພັກຟັງເສຍງປະມານ ມືດແລ້ວທ່ານຜູ້ຊົມ. ເດັກນ້ອຍເດັກເນັກກັນເນາະ. ອັນນີ້ອີກຊົນບ້ານ ອີກທາງອອກ ທາງນັ້ນທາງເຂົ້າ ແຕ່ວ່າບັນຍາກາດມັນມືດແລ້ວທ່ານຜູ້ຊົມ. ເຮືອນຫຼັງໃຫຍ່ພໍໂທເດ້ເນາະ ບ້ານ ຫຼັງໃຫຍ່. ໂອ້ ງຽບສະຫງົບຄັກຂະໜາດທ່ານຜູ້ຊົມ. ໄດ້ຍິນແຕ່ສຽງລົມພັດ ໄດ້ຍິນແຕ່ສຽງລົມພັດ. ສະບາຍດີ ສະບາຍດີ. ບັນຊວນ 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 ເຈີ ເຈີ ສະເອີນເນຍ ສະເອີນເນຍ ເຈີ ສະເອີນເນຍ ບືນກະເຕົ້າຈານລະແວບບໍ່? ເຈີ ສະເອີນເນຍ ສະເອີນເນຍ. ຂອບໃຈເພິ່ນ ຂອບໃຈເພິ່ນ ເພິ່ນຊວນກິນເຂົ້າທ່ານຜູ້ຊົມ. ອັນນີ້ຄືເຂົ້າມາສູ່ບ້ານຊົນນະບົດ ບໍ່ຄ່ອຍມີດອກວ່າຊິເອີ້ນກິນເຂົ້າ ນອກຈາກ ຄັນຢູ່ໃນເມືອງເຮົານີ້ບໍ່ມີໃຜເອີ້ນກິນເຂົ້າ ແຕ່ວ່າຖ້າຢູ່ບ້ານນອກບ້ານນາຊົນນະບົດແລ້ວ ຮີດຄອງແລ້ວຕ້ອງເອີ້ນຂຶ້ນກິນເຂົ້າຢູ່ເຮືອນຢູ່ຊານ. ຂໍຂອບໃຈຫຼາຍ. ບືນກະເຕົ້າຈາ ຕະບືເກະນະ ລະເວຍ ບືນກະເຕົ້າຈາ ຈາວັງ ເອີ ຈາ ນີ້ ກິນໜໍ່ໄມ້ເພິ່ນວ່າ. ເອີ ໄດ້ໜໍ່ໄມ້ກິນ. ເອີ ເຂົ້າ ເອີ ດຽວບືນ ຈາກະໄນ ຕະບືນບໍ່ກະໄນ. ເອີ ເອົາ ຂອບໃຈຫຼາຍໆ. ເຈີ ສະເອີນເນຍ ສະເອີນເນຍ ເຮັດເບະຕັງດົງໃນບ້ານນະ. ເອີ ເຈີ. Đến chơi tối không đi được. Phải ngủ đây. Mấy người? Ba người. Ba người. Rồi. Ngủ bên nhà trưởng bản. À, trưởng bản. Đi xe to. Này. Ôi, là cháu này. Nhà cháu. Cháu. Đi học về à? Đấy. Đấy à? ທາງທີມງານວິຖີຊົນນະບົດເຮົາກໍສະປີກພາສາຫວຽດ ເພິ່ນກໍຖືວ່າເດ້. Chơi. Đi học xong rồi đi chơi. ທາງບ່າວຕ້ອຍເພິ່ນໄດ້ພາສາຫວຽດ. ທາງບ່າວຈ້ອຍກໍເປັນພາສາຊົນເຜົ່າບຣູ ຖືວ່າສະປີກໄດ້ຢູ່. ທ່ານຜູ້ຊົມ ຕອນນີ້ເຮົາຢູ່ພັກຢູ່ເຮືອນນາຍບ້ານ ເຊິ່ງບັນຍາກາດກະມືດແລ້ວທ່ານຜູ້ຊົມ ເລີຍພັກຢູ່ເຮືອນນາຍບ້ານ. ບ່າວຕ້ອຍ ທີມງານຊົນນະບົດ ທີມງານວິຖີຊົນນະບົດ ໄດ້ພັກຜ່ອນໃນເຮືອນນາຍບ້ານເດ້ທ່ານຜູ້ຊົມ ໃນລູກຂອງນາຍບ້ານເພິ່ນ ເຮືອນຊານບ້ານຊ່ອງນາຍບ້ານ ເຂົາເພິ່ນ ມີລູກມີຫຍັງຢູ່ໃນເຮືອນນີ້ເນາະ. ນີ້ລູກຫຼານລູກລອຍເດ້ ເພິ່ນ ຢູ່ເຮືອນນຳກັນນີ້ແມ່ນບໍ່? ຢູ່ເຮືອນນຳກັນ. ໂອ້ ເຮືອນຄົວໃນບ້ານເນາະ. ນີ້ແຫຼະເຂົ້າສຸກ. ເຮັດຢູ່ເຮັດກິນ ເອງນະ. ໂອ້ຍ ຕົ້ມມາມ່າ ເຮັດຕົ້ມມາມ່າກິນຢູ່ໃນເຮືອນໃນບ້ານເນາະ. ແມ່ນແຫຼະ. ວ້າ ຕອນນີ້ທີມງານເຮົາກະໄດ້ກິນເຂົ້າກັບນາຍບ້ານເພິ່ນລະ. ນີ້ກະນາຍບ້ານ ນີ້ໄດ້ເຮົາພັກມື້ນີ້ລະ ພັກຢູ່ນີ້ລະ ນາຍບ້ານບ້ານລະອານເພິ່ນ ນາຍບ້ານເພິ່ນ ມາເພິ່ງພາອາໄສເນາະ. ແລ້ວກະທີມງານຂອງເຮົາ ມີອາຫານການກິນເຮົາມື້ນີ້ກະ ໂອ້ ມີແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ປາກະປ໋ອງ ມີໝົກກຸ້ງ ອັນນີ້ແກງປາ ປາຄໍ່ໃສ່ໜໍ່ໄມ້ສົ້ມ. ອັນນີ້ເພິ່ນຫາໄດ້ຈາກທຳມະຊາດຢູ່ໃນເຂດບ້ານເພິ່ນນີ້ແຫຼະ. ອັນນີ້ກໍຕົ້ມໝີ່. ມາກິນເຂົ້ານຳກັນ. ແລ້ວກໍສຳຄັນນີ້ຄືເຮົາເຂົ້າໄຮ່ເດ້ນີ້. ໄດ້ກິນເຂົ້າໄຮ່ເພິ່ນເນາະ ເຫັນບໍ່? ເຂົ້າໃໝ່. ເຂົ້າໃໝ່ເພິ່ນ. ເອົາງົວນີ້ ເອົາງົວນີ້ ມັນຈະເປັນສີຍັງອອກສີແດງໆໜ້ອຍໜຶ່ງ. ເຂົ້າໃໝ່ ເຂົ້າໃໝ່ ເຮົາໄດ້ກິນເຂົ້າໃໝ່. ຫອມຄັກ. ໂອ້ ຕອນນີ້ບັນຍາກາດຕອນຍາມຄ່ຳຄືນ ທ່ານຜູ້ຊົມ ເຮົາກໍໄດ້ພົບປະໂອ້ລົມກັບນາຍບ້ານ. ມີອັນນັ້ນບໍ່ ໄກ່ KFC ເພິ່ນມານັ່ງຫຼິ້ນເປັນ ບໍ່ມີ ບໍ່ມີສາຍຫ້ວຍ ເປັນໝູ່ເປັນຄູ່ໃນບ້ານເນາະ. ຫຼັງຈາກນີ້ທາງເຮົາກໍຊິໄດ້ພັກຜ່ອນ ແລ້ວກໍຊິໄດ້ນອນໃນເຮືອນຂອງນາຍບ້ານ ທ່ານຜູ້ຊົມ. ສຳລັບຄລິບນີ້ກໍຊິຈົບໄວ້ສ່ຳນີ້ເນາະ ພົບກັນໃໝ່ໃນຄລິບຕໍ່ໄປ. ຜູ້ຫາອ້ອມນີ້ເລີຍເນາະ ບ້ານນີ້.